ແມ່ພີ່ນ້ອງ ມື້ນີ້ກໍມາພົບພໍ້ກັບສາວນາງບ້ານດົງໝາກແງວອີກແລ້ວ ຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ສາວນາງເຂົ້າມາບ້ານຄຳໂນນສູງ ພໍ່ແມ່ພີ່ນ້ອງ ນາງຊິມາຫາອັນ ຍາຍ ຍາຍຫຍັງນະ ນາງກໍລືມຢູ່ຕະຫຼອດ ນາງມາຫາຍາຍລາວ ພໍ່ແມ່ພີ່ນ້ອງວ່າ ເພາະວ່າສາວນາງເຄີຍມາຫາລາວເລື້ອຍໆ ສາວນາງກໍເລີຍ ຍາຍວົງເດືອນ ພໍ່ແມ່ພີ່ນ້ອງ ສາວນາງຄິດອອກ ສາວນາງເປັນຄົນຂີ້ລືມແບບຊີ້ແຫຼະ ພໍ່ແມ່ພີ່ນ້ອງ. ໂອ້ຍ ອຸກອັ່ງນຳເຈົ້າຂອງຢູ່ໄດ໋ ເປັນຄົນລືມໄວເດເນາະ. ອັນສາວນາງກໍໄດ້ມາຫາລາວຢູ່ເລື້ອຍໆ ພໍ່ແມ່ພີ່ນ້ອງ ສາວນາງກໍເລີຍບໍ່ມີຫຍັງເນາະ ກໍມີຢູ່ເຂົ້າສານເລັກໆນ້ອຍໆ ຢາກເອົາມາໃຫ້ຍາຍລາວ ພໍ່ແມ່ພີ່ນ້ອງ ເພາະວ່າສາວນາງມາຊ່ວງນັ້ນ ລາວກໍວ່າບໍ່ມີເຂົ້າກິນ ສາວນາງກໍເອົາໄປສີເຂົ້າ ແລ້ວກໍເລີຍແບບ ເຮົາກໍຄິດສົງສານລາວເນາະ ກໍເລີຍເອົາເຂົ້າໄປໃຫ້ລາວ ພໍໄດ້ຢືດເຍື້ອໄປອີກເລັກໆນ້ອຍໆແຫຼະ ພໍ່ແມ່ພີ່ນ້ອງ ກໍບໍ່ມີຫຼວງຫຼາຍ ກໍດີກວ່າບໍ່ມີກິນເນາະ. ສາວນາງກໍເຮັດຊ່ຳສາວນາງເຮັດໄດ້ ທຳບຸນຊ່ຳສາວນາງທຳໄດ້ ພໍ່ແມ່ພີ່ນ້ອງເນາະ. ສາວນາງກໍສຸດໆ ຢາກເປັນສາຍບຸນ ແບບຢາກເປັນສາຍບຸນສຸດໆ ເພາະວ່າສາວນາງກໍເຄີຍມີທາງຜູ້ໃຫຍ່ເພິ່ນຊ່ອຍເຫຼືອ ພໍ່ແມ່ພີ່ນ້ອງ ສາວນາງກໍເລີຍໄດ້ມີໂອກາດຢາກຊ່ອຍຄົນອື່ນຕໍ່ທີ່ວ່າທຸກຍາກແຮງແບບສາວນາງ ພໍ່ແມ່ພີ່ນ້ອງ. ລາວກໍເປັນຄົນແບບຢູ່ຜູ້ດຽວ ບໍ່ມີລູກບໍ່ມີຫຼານ ຢູ່ນຳບ້ານນຳເມືອງ ແບບເຂົ້ານ້ຳຈຳປາກໍໄປຫາກິນບໍ່ໄດ້ ພໍ່ແມ່ພີ່ນ້ອງ ເພາະວ່າອາໄສກິນນຳບ້ານນຳເມືອງ ເພິ່ນຕັກໃຫ້ຜູ້ລະຖ້ວຍສອງຖ້ວຍກໍພໍໄດ້ກິນໄປ ລາວກໍໄດ້ຈັກຊິເຮັດແນວໃດເນາະ. ຊີວິດຂອງຄົນເຮົາມັນເລືອກເກີດບໍ່ໄດ້ ພໍ່ແມ່ພີ່ນ້ອງ. ສາວນາງກໍເລີຍຢາກມາຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າເປັນຈັ່ງໃດມາຈັ່ງໃດ. ສາວນາງກໍມີເຂົ້າສານເລັກໆນ້ອຍໆ ພໍໄດ້ໄປໃຫ້ຍາຍວົງເດືອນລາວ ພໍໄດ້ໃຫ້ລາວຈຸນເຈືອໄປອີກ ກໍເຫິງເຕີບ ພໍ່ແມ່ພີ່ນ້ອງ. ກໍໄດ້ຢູ່ປະມານ 10 ໂລພຸ້ນແຫຼະ ວ່ານ້ອຍກໍໄດ້. ສາວນາງກໍຊ່ອຍໄດ້ຊ່ຳສາວນາງຊ່ອຍເນາະ ເພາະວ່າສົງສານຄົນ ພໍ່ແມ່ພີ່ນ້ອງ. ໄປຊັ້ນແລ້ວກໍໄປຊົມໄປເບິ່ງ ໄປຕິດຕາມ ໄປຖາມໄປໄຖ່ເບິ່ງນຳກັນອີກເລີຍ ພໍ່ແມ່ພີ່ນ້ອງ. ເປັນແນວໃດ ເພິ່ນຢູ່ດີມີແຮງບໍ່ ຫຼືວ່າເປັນຈັ່ງໃດເນາະ? ສະບາຍດີ. ສະບາຍດີ. ໂດຍ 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 ໂດຍ. ນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກໍໄດ້ເອົາເຂົ້າມາໃຫ້ລາວ ກໍຊິປະມານຢູ່ 10 ໂລແຫຼະ. ສາວນາງຊິຈອດລົດມ້ຽນຢູ່ພີ້ ສາວນາງຊິແບກໄວ້ ອຶບ ອຶບ ສາວນາງຊິແບກໄປໃຫ້ລາວ. ລາວຫາກະມາແຕ່ຫອດເຂົ້າຕົ້ມ. ສາວນາງຊິຍ່າງມາທາງພີ້ແລ້ວບັດນີ້. ສາວນາງບໍ່ໄດ້ມາເລາະຕະຫຼາດ ສາວນາງມາທາງຂ້າງ. ໂອ້ ລາວມາແຕ່ຫໍ່ເຂົ້າຕົ້ມ ມັນມີງານບຸນເດ້. ໃບໄມ້ນີ້ຄືຮົກແທ້ ອັນນີ້ໃບໄມ້ນີ້. ໂອ້ ລາວມາແຕ່ຫໍ່ເຂົ້າຕົ້ມວ່າຊັ້ນ. ອຶບ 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 ສະບາຍດີໃໝ່ຍາຍ. ໂດຍ ໂດຍ ໂດຍ. ມາແຕ່ຫໍ່ເຂົ້າຕົ້ມວ່າຕິ? ເຈົ້າ ຫໍ່ເຂົ້າຕົ້ມ. ໂອ້ ໂອ້ ບຸນເຂົ້າ. ໂອ້ ລູກມີເຂົ້າມາໃຫ້ ເຂົ້າ ເຮົາໄປສີເຂົ້າແລ້ວເລີຍເອົາເຂົ້າແບ່ງມາໃຫ້ເຈົ້າ. ເຈົ້າ. ໂອ້ຍ ໄປຫໍ່ເຂົ້າຕົ້ມແຕ່ເຊົ້າພຸ້ນຕິ? ໄປແຕ່ເຊົ້າພຸ້ນ. ໂອ້ ໂອ້ ຫາກະມານີ້ ຫາມາດຽວນີ້ ຫາກະແລ້ວບໍ່? ແລ້ວກໍພັກໄປໄດ້ ບໍ່ໄດ້ມາ. ແມ່ນຫຍັງອັນນີ້ຫະ? ເຂົ້າຕົ້ມ ເຂົ້າຕົ້ມ ເອົາມາເພິ່ນນະ. ເຂົ້າໃຫ້ ໄດ້ເຮີ້ຍ ເອົາຜັດ ເຂົ້າຕົ້ມໝົກ ເຂົ້າຕົ້ມຜັດ ເຂົ້າຕົ້ມໝົກ ເຂົາຢາຍໃຫ້ ຢາຍໃຫ້ ຢາຍໃຫ້ເມື່ອກີ້ ຄູ່ຄົນ ເຈົ້າ. ຄືຊິເມື່ອຍແຮງແລ້ວເນາະ ໄປແຕ່ເຊົ້າ ກິນເຂົ້າ ນີ້ ນັ່ງເຈັບເບິດ ກິນເຂົ້າກິນນ້ຳກັບຫຍັງ? ບໍ່ກິນເລີຍເຈົ້າ ໄປກິນຢູ່ພຸ້ນ. ຢູ່ພຸ້ນນັ້ນແຫຼະ ເຂົາເຮັດຫຍັງໃຫ້ກິນ? ລາບຊີ້ອິ້ວ ໝູຄືຄວາຍ ຄວາຍໄປເຊົ້າ. ໂດຍ ໂດຍ ວ່າບໍ່ກິນນະ ກິນ ກິນ. ໂດຍ ອັນ ແກງປາ ເຂົ້າຫົວຄະລຳ ກິນປາ ແຕ່ເຊົ້າເຮັດລາບຊີ້ນ ປະສານມາລະ ແກງປາ ກິນເຂົ້າຕົ້ມຂະໜົມນະ ຜູ້ໄປ. ເພິ່ນຊິເຮັດບຸນມື້ນີ້ໃຊ່ບໍ່? ມື້ອື່ນ. ມື້ອື່ນເຮັດບຸນ ໂຄຄຸນ ມື້ອື່ນ ໂທ ຈົບນະ ສາມຄືນ ຄືນສີ່ແມ່ນແລ້ວ. ແຕ່ສາມຄືນ ສາມແລງແຫຼະ. ແບບ ເຮົາບໍ່ເຂົ້າໃຈວ່າ ແບບເພິ່ນເສຍມາເຫິງແລ້ວບໍ່? ເອີ ສີ່ມື້ຫ້າມື້ເດ້. ແບບວ່າເສຍສີ່ຫ້າມື້ແລ້ວເຮັດບຸນເລີຍ. ເຮັດບຸນເລີຍ. ພວກຄົນໃຫຍ່ອະ ພວກຄົນໃໝ່ເຮົາກໍເວນເຂົ້າ ເຮັດລູກນະ ເຮັດນະ ເວນເຂົ້າ ສາມມື້ເວນເຂົ້າ. ແມ່ນອະ ລຸພຸດນະ. ນີ້ແຫຼະ ພວກຄົນສາມມື້ແລ້ວ ສາມມື້ສາມຄືນ. ມື້ແລງກໍເອົາອີກ. ອື່ນແຫຼະ ພວກຄົນໃຫຍ່ ແລ້ວບັດນີ້. ບັດແລ້ວມື້ເງິນຄືຄ່ຳ ເຮັດອີກ ໂມງບັດນີ້. ອ້າວ ເຮັດໄດ້ ເຮັດສອງເທື່ອ ແຈກບັດນີ້. ເຮັດແຈກບັດນີ້ ເຮັດແຈກ. ເວົ້າພື້ນມັນ ພຸດນະ. ເຮັດແຈກບັດນີ້. ອັນນີ້ພວກຄົນໃຫຍ່ ເພາະວ່າແມ່ນເຮົາກໍເວນເຂົ້າຖວາຍ. ບໍ່ມີກອງບຸນກອງຫຍັງ? ບໍ່ ມີແຕ່ໄງເອົາ. ໄປຄົບໄປງານນຳກັນ ຄົບກັນ. ແມ່ກໍໄປ ແມ່ໄປຄູ່ມື້ຄູ່ຄືນ. ເຈັບມືຖືນະ. ຄູ່ຄືນ ບໍ່ຂາດຊິຄືນໄປ ໄປຄູ່ຄືນເລີຍ ຄູ່ຄືນ. ໂອ້ ດຶກແຫຼະ 9 ໂມງ 10 ໂມງ 11 12 ໂມງ ບ່າຍ 1 ບໍ່ອອກມາ. ຕື່ນມາໄປອີກ ຕື່ນມາໄປ. ຄັນໄປ ຄັນເປັນໄປຮູ້ນະ ເຮືອນເຂົານະ. ລ້ຽງໝາ ຖ້າບໍ່ຄິດວ່າໝາເປັນ ໄປເບິດມື້ເບິດຄືນ ມື້ເບິດຄືນແຫຼະ ໄປຊ່ວຍເພິ່ນ ເຮົາຢູ່ຜູ້ດຽວ. ເອົາເດີວ່າເພິ່ນຂອບຄຸນ ບໍ່ມີ. ເຮັດໄດ້ ໂດຍ ບ້ານເມືອງ ເຮົາເປັນຜູ້ດີໄປ ລູກຫຼານບ້ານເມືອງ. ແມ່ນ ໄປ ແມ່ນ ຢູ່ຜູ້ດຽວກະປຸກຢູ່ພັດ ບັດບໍ່ໄປຫາໝູ່ ບັດແຮງກະເຕັກເນາະ ບັດເຮົາເຈັບເຮົາເປັນ. ເດີ ໝູ່ຄືເຫັນບຸນຄຸນ ພານະ. ແມ່ນ ເຮົາເປັນເຮົາກະດີ. ໂດຍ ໂດຍ ໂດຍ. ມີຢູ່ບໍ່ເຂົ້າກິນຊິ ລູກເອົາເຂົ້າມາໃຫ້? ນັ່ງຢູ່ໜ້ອຍໜຶ່ງ. ແລ້ວມາ ຄຳມາ ເຂົ້າກໍມາແບບສາມມື້ບໍ່ມາ ຄັນມາໝົດແລ້ວ. ຄັນມາຄູ່ມື້ນະ. ໂດຍ ໂດຍ ລູກກໍເລີຍຕັກເຂົ້າມາໃຫ້. ໄຄຢູ່ດອກ ກິນພຸ້ນອີ່ມແລ້ວກໍແລ້ວເນາະ. ກໍຄືແບບຊີ້ແຫຼະນີ້ ເພິ່ນເອົາຂະໜົມມາໃຫ້ ແບບຊີ້ກະກິນຂະໜົມອັນນີ້ກໍອີ່ມແລ້ວນີ້. ແນ່ ກໍແລ້ວແລ້ວເດ້ເນາະ. ຄ່ຳຊ່ຳນີ້ແຫຼະ ອັນນີ້ ຕອນນີ້ມັນກະ 3 ໂມງປາຍແລ້ວ ພໍ່ແມ່ພີ່ນ້ອງ. ເປັນຄູ່ມື້ໝົດແລ້ວ. ສີ່ຫ້າມື້ແລ້ວ ແຕ່ເພິ່ນຊິເອົາເງິນສອງຄືນ. ເງິນເຮືອນ ເອົາເງິນສອງຄືນແຫຼະ ເອົາປອງ ມື້ວານ ວັນອັງຄານ ວັນສຸກ ວັນເສົາ ວັນສຸກ ໄດ້ສາມມື້ເດ້ ເອົາໄປ ສາມມື້ ສາມມື້ ສີ່ມື້ນີ້ ໄປ. ອ້ວນຂຶ້ນເນາະເຈົ້າ ດຽວນີ້. ຄືເຂົ້າແຊບແດ່ນະ ສາທຸ ເພິ່ນບຸນ ໄດ້ເງິນຕົວເຮືອນນະ ຊື້ກິນ. ອ້ວນຂຶ້ນແດ່ແຫຼະດຽວນີ້. ອັນ ໄດ້ສິ ບໍ່ໄດ້ແລ້ວ ສິບໜຶ່ງ ຊາວໜຶ່ງ ຊື້ໄປ 10 ພັນ 10 ພັນ ແຕ່ກຸ້ມສອງມື້ 3000 ເດ້ ສາມມື້ ສີ່ມື້ແລ້ວ. ມີເງິນກວ່າຫັ້ນນະ. ບໍ່ມີເງິນເລີຍ ບໍ່ມີ ເອີ ກໍບໍ່ມີ. ໂຕເຮືອນນະ ຈະຊື້ກິນ ຈະປານນະ. ມາແຕ່ງມາເຕົ້າກໍ ເຂົາຊື້ເຂົາເຮີ. ປູປານ້ຳກະ ເຮົາມີກໍຂໍກິນນຳຄົນ. ໄປເຫັນກໍຄຸຍກັນ ມາແມ່ຕູ້ ມາກິນ ກິນໄປ ເຮັດອີ່ນີ້ກະດຸບ່ອນຢູ່ຫັ້ນ. ຄູ່ມື້ຊື້ກະ ຊື້ເຊົ້າໜຶ່ງເຂົ້າ ມື້ເຊົ້າໜຶ່ງເຂົ້າ ມື້ແລງມື້ໜຶ່ງ ມາກິນນຳເຂົາ ມື້ແລງ ມື້ ອຸ້ນກິນເຂົ້າມື້ເຊົ້າ. ຄູ່ມື້. ໂອ້ ໃຊ່ແດ່ ໂດຍ ໂດຍ ມື້ບ້ານເມືອງເພິ່ນມາ ໂດຍ ຢູ່ໄປ ເທື່ອກັບພໍ່ນາທານ ພີ່ທານ ນຸ່ງໄປນີ້ ເຂົ້າເຮືອນນີ້ ສິ້ນກໍເຂົ້າເຮີ ສິ້ນເຂົາກໍໃຫ້ເນາະ ສິ້ນຊື້ຜ້າແພເຂົ້າເຮີໝົດລະ ອັນນຸ່ງ ແຕ່ຜູ້ປາໄທເຂົ້າເຮີ ຜູ້ພື້ນຜູ້ໃດນະ ໃໝ່ເຂົ້າເຮີ ເຂົ້າໄປ ຜູ້ໃນໃຈຜູ້ຂອງ ເອົາເຮີ ເພິ່ນນີ້ກັບເພິ່ນນັ້ນ ຊື້ກັບກັນເຮີ ທານໄປນະ ສິ້ນຜາຍເຮົາ ສິ້ນເຂົາຕຳ ອັນເຈົ້າຍັນນຸ່ງບໍ່ຖືກກັນບໍ່ຈັກ ເພາະວ່າເຈົ້ານັ້ນເຮົາປະຕູນ້ອຍ ເຮົານຸ່ງເທື່ອດຽວແລ້ວກໍເລີຍບໍ່ໄດ້ນຸ່ງເລີຍ ນຸ່ງມາພໍແລ້ວມາເຮີນຸ່ງ ໂດຍ ໂດຍ ຄັນວ່າບໍ່ລັງກຽດເນາະ ເຮົາກໍຊິໄດ້ຫາເບິ່ງ ແບບວ່າບາງທີມັນກໍມີຢູ່ ເຄື່ອງໃນເຮືອນເຮົາກໍຊິເອົາມາພໍໄດ້ໃຫ້ນຸ່ງແບບສິ້ນແບບອັນນັ້ນນະນະ ຖ້າເບິ່ງ ບໍ່ໄດ້ມາເຮີນຸ່ງໄປ ຊື່ໆ ປະເພດ ອາເຊິກຄືຄື ມີເຂົ້າທາງສາວນາງເອງ ພໍ່ແມ່ພີ່ນ້ອງມາໃຫ້ແມ່ຕູ້ລາວ ສາວນາງກໍຄິດສົງສານລາວວ່າຢ້ານລາວອັນນັ້ນ ແລ້ວກໍຊິເອົາເງິນໃຫ້ລາວນັ້ນອີກ ພໍໄດ້ຊື້ແນວຢູ່ແນວກິນ 20,000 ພໍ່ແມ່ພີ່ນ້ອງ ສາວນາງກໍໄດ້ ໄດ້ໃຫ້ເຈົ້າຊື້ຢູ່ຊື້ກິນ ເງິນເຮົາເອງນີ້ແຫຼະ ໃຫ້ເຈົ້າ ພໍໄດ້ເຈົ້າຊື້ກິນນະແມ່ຕູ້ ກັບເຂົ້ານີ້ກໍໄດ້ ໄປກິນທານນຳເຂົາກໍ 10,000 ມີ ໂດຍ ມື້ອື່ນນີ້ເດ້ ວ່າ 5,000 ບໍ່ເປັນຕາອາຍ 10,000 20,000 ແມ່ນ 5,000 ລະອາຍ 10,000 ຍັງຂີ້ຮ້າຍ ແມ່ກໍເຖົ້າເດ້ ຮູ້ຈັກບໍ່ມີ ຫາທານໄປ ແມ່ນ ເອົ້າ ຢ່າມັນ ເຮັດໄດ້ອາຍກະເຮັດໄດ້ແຫຼະເນາະ ຊ່ຳທານຊ່ຳມີເຮົາກໍໄດ້ ເອົ້າ ໃຫ້ແມ່ອວຍພອນໃຫ້ລູກເດີ ບັດນີ້ເດີ ລາງມີເດີ ລຳເລີຍ ເຮັດບໍ່ມາ ມາ ເຮັດໄດ້ ເຮັດໄດ້ນັ້ນເດ້ ມາໝົດ ແຮງກໍເຈັບບໍ່ໄດ້ ກໍໃຫ້ມີເດ້ ຫາຍພົບຫາຍພາລະແລ້ວກໍໄດ້ ຫາຍໝົດກໍອັນນັ້ນເດ້ ສາທຸ ເຈົ້າກໍໃຫ້ຢູ່ດີມີແຮງ ເຈົ້າ ຢູ່ນຳລູກນຳຫຼານໄປນານໆເດີ ເຈົ້າ ເຮົາກໍມີຊ່ຳນີ້ ເຮົາກໍມາໃຫ້ເຈົ້າຊ່ຳນີ້ ເຮົາກໍໃຫ້ຊ່ຳມີ ເຮົາກໍຢາກຊ່ອຍສຸດໆ ເພາະວ່າສົງສານເຈົ້າ ເຈົ້າ ເຈົ້າ ຄົນເຮົາເນາະ ເພິ່ນບໍ່ມີກໍຄືເຮົາບໍ່ມີນີ້ແຫຼະ ເຮັດໃດແຫຼະ ຊີວິດຂອງຄົນ. ອ້າວ ຊັ້ນຄ່ຳແລ້ວ ດຽວນີ້ເຮົາກໍຊິເມືອເດີແມ່ຕູ້ເດີ ເອົາແມ່ຂະໜົມ ບໍ່ເປັນຫຍັງ ເຮົາກໍຊິເມືອແລ້ວ ບັດນີ້ກໍໄດ້ ໃຫ້ເຈົ້າຢູ່ດີມີແຮງເດີ ເຈົ້າ ຄ່ຳແລ້ວ ໂດຍ ໂດຍ ເອົ້າ ສະບາຍດີ ເຈົ້າກໍເມືອຢູ່ເຮງເດ້ ເຈົ້າຊານເດ້ ໂດຍ ໂດຍ ສາທຸ ອັນນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາຫາຍາຍລາວ ເພາະວ່າຕອນນີ້ມັນກໍຄ່ຳລົງໄປ 4 ໂມງເຄິ່ງແລ້ວ ພໍ່ແມ່ພີ່ນ້ອງ ສາວນາງກໍມາບ້ານຄຳໂນນສູງເນາະ ມາແລ້ວກໍບໍ່ພໍ້ລາວ ສາວນາງກໍເລີຍໄປຖ້າລາວຢູ່ຫັ້ນ ກໍເລີຍລາວຫາກະມາແຕ່ບ່ອນເຮືອນດີ ບ່ອນເພິ່ນຊິເຮັດບຸນເຮັດທານ ເພິ່ນຫໍ່ເຂົ້າຕອກເຂົ້າຕົ້ມ ລາວກໍໄປຊ່ອຍບ່ອນເຮືອນງານນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ຄົນເຮົາເພາະວ່າຢູ່ບ້ານດຽວ ສາວນາງກໍບໍ່ມີຫຍັງຫຼາຍ ກໍມີແບບເຂົ້າສານເລັກໆນ້ອຍໆແຫຼະ ພໍ່ແມ່ພີ່ນ້ອງ ສາວນາງກໍໄດ້ສີ ແລ້ວກໍໄດ້ແບ່ງມາໃຫ້ລາວ ພໍແລ້ວໄດ້ຈຸນເຈືອຄອບຄົວອີກເນາະ ພໍໄດ້ກິນໄປອີກກໍໄດ້ຫຼາຍມື້ເຕີບ ພໍ່ແມ່ພີ່ນ້ອງ ກໍປະມານຢູ່ 10 ໂລນີ້ແຫຼະ ສາວນາງກໍໄດ້ມາໃຫ້ລາວ ກໍຈັກຊິເຮັດໃດກັບເງິນ 20,000 ເນາະ ພໍໄດ້ໃຫ້ລາວໄປຊື້ຢູ່ຊື້ກິນນັ້ນແຫຼະ ພໍ່ແມ່ພີ່ນ້ອງ ເພາະວ່າຊ່ວງນີ້ລາວກໍອ້ວນຂຶ້ນ ສາວນາງກໍດີມົກດີໃຈນຳແມ່ຕູ້ລາວ ເພາະວ່າລາວກໍອ້ວນຂຶ້ນ ແຕ່ກີ້ລາວຈ່ອຍກວ່ານີ້ ພໍ່ແມ່ພີ່ນ້ອງ ຊ່ວງນີ້ສາວນາງຮູ້ສຶກວ່າລາວອ້ວນຂຶ້ນມາແລ້ວເນາະ. ສຳລັບຄລິບນີ້ສາວນາງກໍຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານເນາະ ບໍ່ວ່າໃນປະເທດ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກໍຊິຈົບໄວ້ຊ່ຳນີ້ ກໍຖ້າຕິດຕາມອີກຄລິບໜ້າ ວ່າໄປທາງໃດມາທາງໃດ ສາວນາງກໍຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກຄືເກົ່າ ພໍ່ແມ່ພີ່ນ້ອງ. ຄັນໂຕໃດສາວນາງເວົ້າຜິດກໍຂໍໂທດຂໍອະໄພເດີ. ສຳລັບຄລິບນີ້ ສາວນາງກະຊິລາໄປແລ້ວ ກໍຝາກພໍ່ແມ່ພີ່ນ້ອງເນາະ ກົດຕິດຕາມ ແລ້ວກໍກົດແຊໃຫ້ສາວນາງແດ່ເດີ ພໍ່ແມ່ພີ່ນ້ອງ ພໍໄດ້ເຮັດຄລິບຕໍ່ໆໄປເນາະ ພໍໄດ້ຖ່າຍລົງໄປໃຫ້ FC ຫຼາຍຄົນໄດ້ເບິ່ງໄປເລື້ອຍໆ ພໍ່ແມ່ພີ່ນ້ອງ. ເອົ້າ ສຳລັບຄລິບນີ້ບໍ່ເວົ້າຫຼາຍຢາຍຫ່າງ ສາວນາງຊິລາໄປແລ້ວ ພໍ່ແມ່ພີ່ນ້ອງ. ຕອນນີ້ມັນກໍຄ່ຳລົງແລ້ວ ສາວນາງກໍຊິໄດ້ໄປຫາງົວຫາຫຍັງເນາະ. ກາບສະບາຍດີ ບາຍ. ແດດແຮງ ພໍ່ແມ່ພີ່ນ້ອງ.